ສະບາຍດີທ່ານຜູ້ຊົມ, ກັບມາໂອ້ລົມກັນ ພູດຄຸຍອີກຄັ້ງ Talk Time ກັບແມັກ. ສືບເນື່ອງຈາກ EP ທີ່ຜ່ານມາ ທີ່ວ່າເຮົານັ້ນໄດ້ໂອ້ລົມວິເຄາະກັນກ່ຽວກັບເລື່ອງຂອງທີ່ວ່າໂຄງການ BRI ຂອງຈີນ ທີ່ວ່າໃນອາຊຽນນັ້ນໄດ້ມີຄວາມຮ່ວມມືເນາະ. ຍົກຕົວຢ່າງ EP ທີ່ຜ່ານມາກໍຄື ລາວ ແລ້ວກໍອິນໂດເນເຊຍ ທີ່ວ່າສ້າງສຳເລັດຢ່າງລວດເລັວ, ແຕ່ວ່າໂຄງການລົດໄຟຄວາມເລັວສູງໄທນັ້ນກໍຄືສ້າງສຳເລັດຊ້າຫຼາຍເນາະ. ເຮົາກໍໄດ້ຍົກເຫດຜົນໄປແລ້ວວ່າເປັນຫຍັງ, ບໍ່ວ່າຈະເປັນເລື່ອງຂອງການທີ່ໄທນັ້ນເຈລະຈາໃຫ້ຄຸ້ມຄ່າທີ່ສຸດ ແລ້ວກໍໄທນັ້ນບໍ່ຍອມເສຍປຽບໃຫ້ຈີນເລີຍເນາະ, ກໍຄືໄທນັ້ນເຈລະຈາໃຫ້ຕົວເອງນັ້ນໄດ້ຜົນປະໂຫຍດ 100% ລົງທຶນເອງ ແລ້ວກໍຮັບເໝົາກໍ່ສ້າງເອງ ໃຊ້ຊັບພະຍາກອນທີ່ວ່າລຽນຮູ້ງານໄປນຳ ທ່ານຜູ້ຊົມ, ກໍຄືຄ່ອຍເຮັດຄ່ອຍໄປ ຖືວ່າໄດ້ຂອງດີເນາະ, ບໍ່ໃຫ້ຈີນນັ້ນເຂົ້າມາມີບົດບາດ. ຈີນນັ້ນເປັນພຽງແຕ່ຜູ້ຮ່ວມມືທາງດ້ານເທັກນິກ ແລ້ວກໍໃຫ້ຄຳປຶກສາແຫຼະທ່ານຜູ້ຊົມ. ແລ້ວກໍ EP ນີ້ເຮົາຈະແຕກຂະແໜງອອກມາເນາະວ່າ ການທີ່ໄທນັ້ນຄ່ອຍໆສ້າງຄ່ອຍໆໄປ ເຖິງວ່າຈະສ້າງລ່າຊ້າ ແຕ່ວ່າເມື່ອສ້າງສຳເລັດແລ້ວ ຈະປ່ຽນໂສມໜ້າເນາະ, ຈະພິກໂສມໜ້າປະເທດໄທໄປແບບໃດແດ່ ໃນເລື່ອງຂອງເສດຖະກິດ, ການຄົມມະນາຄົມ, ການຂົນສົ່ງ ແລ້ວກໍການເດີນທາງຕ່າງໆ ທ່ານຜູ້ຊົມ. ແລ້ວກໍເມື່ອສຳເລັດແລ້ວ ໄທຍັງມີຂໍ້ດີແບບໃດອີກເມື່ອທຽບກັບເພື່ອນບ້ານເນາະ, ກໍຄືໄທນັ້ນຈະບໍ່ໄດ້ແບກຮັບເລື່ອງຂອງໜີ້ສິນຕ່າງໆ ທ່ານຜູ້ຊົມ. ເຮົາຈະໄປໂອ້ລົມກັນໃນ EP ນີ້ ເຊິ່ງໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມໄປພ້ອມໆກັນຈົນຈົບເນາະ, ເພາະວ່າເປັນຂໍ້ມູນແມັກນັ້ນໄດ້ໄປລວບລວມວິເຄາະມາຢ່າງໜ້າສົນໃຈທ່ານຜູ້ຊົມ. ມາເລີ່ມກັນທີ່ຂໍ້ທີໜຶ່ງເນາະ, ກໍຄືຜົນດີທາງເສດຖະກິດເມື່ອໂຄງການນີ້ສ້າງສຳເລັດ, ເຖິງແມ້ວ່າຈະລ່າຊ້າ. ໂຄງການນີ້ນັ້ນຈະຜັກດັນໃຫ້ໄທນັ້ນເຂົ້າສູ່ເປັນສູນກາງທາງການຄ້າ, ການລົງທຶນ ແລະກໍການຂົນສົ່ງໃນພູມິພາກ ແລະກໍເພີ່ມສັກກະຍະພາບທາງດ້ານເສດຖະກິດໂດຍລວມ ຜ່ານການເຊື່ອມໂຍງກັບຈີນ ແລະກໍປະເທດເພື່ອນບ້ານ. ໂດຍໂຄງການນີ້ຈະສ້າງມູນຄ່າທາງເສດຖະກິດຕໍ່ພູມິພາກອາຊຽນຢ່າງມະຫາສານທ່ານຜູ້ຊົມ ແລະຈະຊ່ວຍຂະຫຍາຍໂອກາດທີ່ວ່າສົ່ງອອກຂອງໄທໄປຍັງປະເທດຈີນທ່ານຜູ້ຊົມ ແນ່ນອນເນາະ, ເພາະວ່າໂຄງການນີ້ຈະເຊື່ອມລາວແມ່ນບໍ່ ແລ້ວກໍຈະສົ່ງສິນຄ້າຂອງໄທນັ້ນຜ່ານລາວໄປຈີນ ເພີ່ມຂຶ້ນມະຫາສານທ່ານຜູ້ຊົມ, ລວມເຖິງການທ່ອງທ່ຽວຂອງຈີນທີ່ຈະມາຍັງປະເທດໄທຫຼາຍຂຶ້ນຜ່ານທາງລົດໄຟທ່ານຜູ້ຊົມ, ໂດຍສະເພາະມົນທົນຢູນນານທ່ານຜູ້ຊົມ ທີ່ວ່າເປັນປາຍທາງຂອງສະຖານລົດໄຟລາວຈີນ, ເຊິ່ງໄທນັ້ນກໍສາມາດສົ່ງສິນຄ້າໄປຂາຍຢ່າງສະດວກສະບາຍຂຶ້ນຜ່ານທາງລົດໄຟສາຍນີ້. ນອກຈາກນີ້, ການມີລະບົບລາງລົດໄຟຄວາມເລັວສູງ ຍັງດຶງດູດການລົງທຶນໃໝ່ໆຈາກທັງໃນ ແລະກໍຕ່າງປະເທດ, ເພາະວ່າຊ່ວຍລົດຕົ້ນທຶນໃນດ້ານຂອງໂລຈິສຕິກໃຫ້ກັບພາກທຸລະກິດຂອງໄທ, ໂດຍຈະຊ່ວຍລົດຕົ້ນທຶນ ແລະກໍໄລຍະເວລາໃນການຂົນສົ່ງການເດີນທາງໄດ້ຢ່າງມະຫາສານ, ທັງຍັງກະຈາຍການເຕີບໂຕໄປສູ່ເມືອງລອງຂອງໄທທ່ານຜູ້ຊົມ. ຕໍ່ມາກໍຄືຜົນດີທາງດ້ານໂຄງສ້າງພື້ນຖານ ແລະກໍໂລຈິສຕິກ. ການພັດທະນາລົດໄຟຄວາມເລັວສູງນີ້ ນອກຈາກຈະເປັນໂຄງສ້າງພື້ນຖານທີ່ວ່າທັນສະໄໝ ແລ້ວກໍຍັງຈະຊ່ວຍເສີມສ້າງລະບົບໂລຈິສຕິກໃຫ້ຄອບຄຸມຫຼາຍຂຶ້ນ, ເຊິ່ງຈາກເດີມທີ່ວ່າໄທນັ້ນກໍຄືເບີຕົ້ນໆຂອງໂລກເນາະ ໃນເລື່ອງຂອງໂຄງສ້າງພື້ນຖານການຂົນສົ່ງໂລຈິສຕິກ, ເຊິ່ງການທີ່ໂຄງການນີ້ສ້າງສຳເລັດ ກໍຈະຍິ່ງຍົກລະດັບ ແລ້ວກໍເສີມສ້າງໃຫ້ໄທນັ້ນເໜືອໄປອີກຂັ້ນທ່ານຜູ້ຊົມ, ລົດການເພິ່ງພາການຂົນສົ່ງທາງຖະໜົນທີ່ວ່າຫຼາຍເກີນໄປເນາະ. ເມື່ອເສັດສົມບູນ, ໄທນັ້ນຈະມີໂຄງຂ່າຍຄົມມະນາຄົມເຊື່ອມຕໍ່ກັບປະເທດເພື່ອນບ້ານ ແລະກໍຕໍ່ຍອດໄປຍັງພູມິພາກອື່ນໆ ລວມທັງປະເທດຈີນ ໄດ້ຢ່າງມີປະສິດທິພາບທ່ານຜູ້ຊົມ. ລະບົບລາງໃໝ່ນີ້ຈະຊ່ວຍເຮັດໃຫ້ຕົ້ນທຶນຂອງໂລຈິສຕິກໂດຍລວມຂອງປະເທດນັ້ນລົດລົງທ່ານຜູ້ຊົມ. ທຸລະກິດສາມາດຂົນສົ່ງສິນຄ້າໄດ້ຢ່າງລວດເລັວ ແລະກໍປະຢັດພະລັງງານກວ່າເດີມ. ໂດຍສະເພາະການຂົນສົ່ງທາງລາງນັ້ນໃຊ້ພະລັງງານນ້ອຍກວ່າລະບົບອື່ນທ່ານຜູ້ຊົມ, ຈຶ່ງເປັນມິດຕໍ່ກັບສິ່ງແວດລ້ອມ ແລະກໍຊ່ວຍລົດມົນລະພິດ. ນອກຈາກນີ້, ການຂະຫຍາຍງານໂຍທານັ້ນຍັງຊ່ວຍເຮັດໃຫ້ເກີດການຈ້າງງານຈຳນວນຫຼາຍ, ເພີ່ມລາຍໄດ້ໃຫ້ແກ່ແຮງງານໄທໃນລະຫວ່າງການກໍ່ສ້າງ ແລະກໍມີໂອກາດພັດທະນາພື້ນທີ່ລິມທາງລົດໄຟ ເພື່ອສ້າງລາຍໄດ້ເພີ່ມອີກທາງໜຶ່ງທ່ານຜູ້ຊົມ. ຕໍ່ມາຄືເລື່ອງຂອງຜົນດີດ້ານການຂົນສົ່ງ ແລະກໍເຄືອຂ່າຍດ້ານການເດີນທາງ ທີ່ວ່າໄທນັ້ນເປັນເບີຕົ້ນໆຢູ່ແລ້ວໃນເລື່ອງຂອງໂຄງສ້າງພື້ນຖານ ດັ່ງທີ່ເຮົາໄດ້ເວົ້າໄປ, ເຊິ່ງມັນກໍຈະຍົກລະດັບໄປອີກທ່ານຜູ້ຊົມ. ລົດໄຟຄວາມເລັວສູງນີ້ຈະເຮັດໃຫ້ເກີດການເດີນທາງຂ້າມພູມິພາກໄດ້ຢ່າງລວດເລັວຫຼາຍຂຶ້ນ, ລົດພາລະການຈະລາຈອນ ແລະກໍລົດເວລາໃນການເດີນທາງຂອງຜູ້ຄົນ ແລະ ສິນຄ້າໄປຍັງພາກອີສານ ແລະກໍໜອງຄາຍໄດ້ຢ່າງມະຫາສານ. ການເດີນທາງຈະຕົງເວລາ, ປອດໄພ ແລະກໍມີປະສິດທິພາບ, ເຮັດໃຫ້ການເຊື່ອມຕໍ່ລະຫວ່າງກຸງເທບກັບຈັງຫວັດຕ່າງໆ ເຊັ່ນວ່າ ສະລະບູລີ, ພະນະຄອນສີອະຍຸດທະຍາ ແລະກໍນະຄອນລາຊະສີມານັ້ນ, ລວມເຖິງການເຊື່ອມຕໍ່ກັບໂຄງການ Belt and Road ໄປຫາຄຸນໝິງ ແລ້ວກໍສິງກະໂປ ທ່ານຜູ້ຊົມ ເປັນໄປໄດ້ຢ່າງລາບລື່ນ. ສົ່ງຜົນໃຫ້ໄທນັ້ນກາຍເປັນສູນກາງແຫ່ງການຂົນສົ່ງໃນພູມິພາກອາຊຽນ ແລະກໍສ້າງເຄືອຂ່າຍໂລຈິສຕິກທີ່ວ່າຮອງຮັບການເຕີບໂຕທາງເສດຖະກິດ ແລະກໍການທ່ອງທ່ຽວໄດ້ຢ່າງຍັ່ງຍືນຫຼາຍຂຶ້ນໃນອະນາຄົດ. ຕໍ່ມາກໍຄືໄທນັ້ນເປັນເຈົ້າຂອງ 100% ເກັບຜົນຕອບແທນໄດ້ຢ່າງເຕັມເມັດເຕັມໜ່ວຍ ທ່ານຜູ້ຊົມ. ເມື່ອໂຄງສ້າງພື້ນຖານທັງໝົດເປັນຂອງລັດຖະບານໄທ ເຊັ່ນວ່າ ສະຖານີລົດໄຟ, ທີ່ດິນ ແລະກໍເສັ້ນທາງການເດີນລົດ ເຮັດໃຫ້ລັດຖະບານນັ້ນສາມາດເກັບລາຍໄດ້ຈາກການເດີນລົດ, ຄ່າເຊົ່າ, ການພັດທະນາເຊີງພານິດລອບສະຖານີ ແລະກໍໂດຍທີ່ບໍ່ຕ້ອງແບ່ງສັດສ່ວນລາຍໄດ້ໃຫ້ກັບຈີນ ທ່ານຜູ້ຊົມ. ຕໍ່ມາກໍຄືບໍ່ຕ້ອງແບກຮັບພາລະໜີ້ສິນຕ່າງປະເທດ ພາຍຫຼັງທີ່ວ່າໂຄງການສຳເລັດ ຄືກັບປະເທດອື່ນທີ່ວ່າຕ້ອງກູ້ເງິນຈີນມາສ້າງ ທ່ານຜູ້ຊົມ. ການທີ່ໄທນັ້ນບໍ່ກູ້ເງິນຈາກຈີນ ເຊິ່ງກໍຊ່ວຍລົດຄວາມສ່ຽງຕໍ່ກັບບັນຫາໜີ້ສິນສາທາລະນະໃນໄລຍະຍາວ ແລະກໍບໍ່ຕ້ອງຜູກພັນກັບຂໍ້ສະເໜີຈາກຈີນ ທີ່ວ່າອາດຈະມີດອກເບ້ຍສູງ, ເງື່ອນໄຂຜູກຂາດ ຫຼືວ່າກຳນົດໃຫ້ໃຊ້ຜູ້ຮັບເໝົາຂອງຈີນ ລວມເຖິງການຄວບຄຸມໂຄງການ ທ່ານຜູ້ຊົມ. ເຊິ່ງປະເທດທີ່ກູ້ເງິນຈີນໃນການເຮັດໂຄງການນີ້ ຕ້ອງຈ່າຍໜີ້ປີລະຫຼາຍພັນລ້ານບາດ ທ່ານຜູ້ຊົມ ແລະກໍການບໍລິຫານນັ້ນກໍຖືກຈີນທີ່ວ່າຄວບຄຸມເປັນສ່ວນໃຫຍ່ເນາະ ກໍຄືຈີນເຂົ້າມາມີບົດບາດຫຼາຍ. ແຕ່ວ່າໄທນັ້ນກົງກັນຂ້າມ ກໍຄືໄທນັ້ນເລືອກລົງທຶນເອງ ຜ່ານງົບປະມານຂອງແຜ່ນດິນ. ຖ້າວ່າຈະມີການກູ້ຢືມ ກໍກູ້ຢືມຈາກແຫຼ່ງເງິນທຶນພາຍໃນປະເທດເນາະ ກໍຄືບໍ່ໄດ້ເປັນໜີ້ຕ່າງປະເທດ ທ່ານຜູ້ຊົມ. ເຮັດໃຫ້ການຄວບຄຸມໂຄງການໄດ້ທັງໝົດເປັນຂອງໄທ ທັງດ້ານຂອງຕົ້ນທຶນ ແລະກໍຮູບແບບການໃຊ້ຜົນປະໂຫຍດ. ສຸດທ້າຍກໍຄືຍົກລະດັບລະບົບລາງໄທສູ່ໂຄງສ້າງພື້ນຖານທີ່ວ່າພັດທະນາໄປອີກຂັ້ນ. ການສ້າງລະບົບລາງລົດໄຟຄວາມເລັວສູງນີ້ ເປັນການຍົກລະດັບລະບົບຂົນສົ່ງຂອງໄທໃຫ້ທຽບເທົ່າກັບປະເທດທີ່ວ່າພັດທະນາແລ້ວ, ລົດການເພິ່ງພາລົດບັນທຸກແບບດັ້ງເດີມທີ່ວ່າມີຕົ້ນທຶນ ແລະກໍມົນລະພິດທີ່ວ່າສູງກວ່າເນາະ ສຳລັບການຂົນສົ່ງໂດຍລົດບັນທຸກແບບດັ້ງເດີມ. ເຊິ່ງຂໍ້ມູນຈາກສຳນັກງານນະໂຍບາຍ ແລະກໍແຜນການຂົນສົ່ງ ແລະຈະລາຈອນ ລະບຸວ່າການຂົນສົ່ງທາງລາງນັ້ນ ຊ່ວຍລົດຕົ້ນທຶນໂລຈິສຕິກໄດ້ຫຼາຍກວ່າຖະໜົນເຖິງ 30 ຫາ 50% ທ່ານຜູ້ຊົມ, ຖືວ່າເປັນສັດສ່ວນທີ່ວ່າສູງຫຼາຍ ແລະກໍຍັງຊ່ວຍລົດອຸບັດຕິເຫດທາງຖະໜົນ, ລົດບັນຫາຝຸ່ນ PM 2.5 ແລະກໍຄວາມແອອັດຂອງເມືອງ. ສະຫຼຸບແລ້ວກໍຄື ໂຄງການລົດໄຟຄວາມເລັວສູງໄທຈີນນີ້ ເຖິງວ່າຈະເດີນໜ້າຢ່າງລ່າຊ້າກວ່າ, ແຕ່ວ່າເປັນຄວາມຊ້າຢ່າງມີປະສິດທິພາບ ແລະກໍຄຸນນະພາບ, ເພາະໄທນັ້ນຢືນຢັນຜົນປະໂຫຍດຂອງຕົວເອງ, ບໍ່ຍອມເສຍຊັບພະຍາກອນ ຫຼືວ່າອະທິປະໄຕໃຫ້ກັບຕ່າງຊາດ. ແລະເມື່ອໂຄງການນີ້ສ້າງເສັດສົມບູນ, ຈະບໍ່ເປັນພຽງແຄ່ໂຄງສ້າງພື້ນຖານລະດັບຊາດ, ແຕ່ຍັງເປັນເຄື່ອງມືຍົກລະດັບປະເທດໄທທັງລະບົບ ທ່ານຜູ້ຊົມ, ໂດຍທີ່ໄທນັ້ນເປັນເຈົ້າຂອງ ແລະກໍໄດ້ຜົນປະໂຫຍດສູງສຸດຢ່າງຍັ່ງຍືນ. ກໍປະມານນີ້ ສຳລັບເລື່ອງຂອງໃນ EP ນີ້. ທ່ານຜູ້ຊົມທີ່ວ່າຟັງມາຮອດຈຸດນີ້ ມີໂຕໃດຢາກຈະມາແລກປ່ຽນໂອ້ລົມກັນ ກໍເຕັມທີ່ທີ່ກອງຄອມເມັນໄດ້ເລີຍ. ແລະສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.